ອໍ ໄປສັກໄຮ່ ໂອ້ ຍັງມີແລ້ວເນາະ ສັກໄຮ່ແຖວນີ້ເນາະ. ຕະບືພໍດີໄມ້ເກາະອີກບໍ່? ໂອ້ ໄດ້ຜັກ ອັນເດ້ ປາ ປາລາດແນ່ນະ ປາເຕັ້ນນ້ຳຍາມເຊົ້າເນາະ ປານ້ຳຂຶ້ນ. ເອົາ ສະບາຍດີທຸກຄົນ ແລະກະສະບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ຂ້ອຍກະຢູ່ທີ່ບ້ານສົບລູ ເມືອງເຊໂປນຄືເກົ່າທຸກຄົນ ກະມາອີກເທື່ອໜຶ່ງທີ່ບ້ານສົບລູ. ມື້ນີ້ມາຊຸດນີ້ກະມາກັບທີມງານຊົນນະບົດລາວ ນັ້ນກະຄືບ່າວສີຫອມທຸກຄົນເອີຍນະ. ມື້ນີ້ກະໄປອັບເດດທີ່ຊາວບ້ານຂອງພີ່ນ້ອງຊາວເຜົ່າບະລູ ນັ້ນກະຄືບ້ານສົບລູນະ. ເຮົາໄປເບິ່ງນຳກັນທຸກຄົນເອີຍນະ ມື້ນີ້. ເລໂງ່ເນາະ. ເອີ້ນມານະເນາະ ເອີ້ນມານະບໍ່? ອໍ ບືນຕານຳສະຫຼາຍເນາະ ເອີ້ນມານະເນາະ. ອໍ ຈານຳລະຫາວແບບ ລະຫາວອະ ລະຫາວສຸສະຫຼາຈາເດ້ ງວຍເດ້. ອໍ ຮອກເນາະ ກໍໄປເບິ່ງກ່ອນເດ້ ກ່ອນລະເມືອ ໃນນາວກໍເມືອ. ເດ້ທຸກຄົນ ອັນນີ້ຄືຊາວບ້ານເພິ່ນເກັບເອົາໂຫລູກປືນໃຫຍ່ແຕ່ຄາວ ແຕ່ສົງຄາມແຕ່ຄາວນັ້ນ ເພິ່ນເອົາມາເຮັດເອົາໄວ້ບ່ອນຕີພ້ານະ ຕີພ້າຕີໜໍ ນັ້ນລະທຸກຄົນເອີຍ ຫຼາຍຢ່າງນະ. ນີ້ ອັນນີ້ຄືທໍ່ນ້ຳມັນອາຊັງ ແຕ່ສະໄໝສົງຄາມແຕ່ຄາວນັ້ນ ຊາວບ້ານເພິ່ນເກັບເອົາມາ ເອົາມາເຮັດເສົາເຮືອນນະທຸກຄົນ. ນີ້ ເຮັດເສົາເຮືອນ ໂຕນີ້ມັນປ້ອງກັນໂປະໄດ້ດີນະທຸກຄົນ. ຫຼາກຫຼາຍເລີຍທຸກຄົນເອີຍ ລະດັບຢູ່ປະມານຢູ່ 20 ອັນນີ້ ໂອ້ ຫຼາຍອັນທຸກຄົນເອີຍ ປະມານຢູ່ 5 ແມັດກໍມີທຸກຄົນເອີຍ 3 ແມັດກໍມີ 5 ແມັດກໍມີນະ. ຊາວບ້ານເພິ່ນເອົາແຕ່ຄາວນັ້ນ ໂອ້ ສະໄໝນັ້ນນີ້ຫຼາຍທຸກຄົນເອີຍ ເຫຼັກອັນນີ້ ໂດຍຈ້າແບບວ່າກ້ອນເມື່ອຍ ຫຼືວ່າກັບກະຢາກອັນນັ້ນ ແບບຕະແປະ ແບບວ່າໂດຍ ເຮີ້ຍ ຕົວຢ່າງວ່າເໝາະນະ ໝູເປົາບໍ່ ເຂົາຍ້ອນບໍ່ ແບບວ່າໝູເປົາ ຕະບືນເນາະ ບໍ່ເອົາມາເຮີປີຈາຕະບືນເນາະ. ໂອ້ ຕະບືນນະ ເຮັດເດ້ ເຮັດກັບເຮົາເດ້ ຢ້ານວ່າ ປີມານະ ຕະບືນເອົາເຈມລະໃຫ້ບືນໂດຍລະໃຫ້ ອີງຕາມບືນນະນະ ອີງຕາມກ້ອນບືນ ມື້ກ່ອນບາງຄົນກະເປົາໜຶ່ງເນາະ ບາງຄົນກະໝູຢາງ ອີງຕາມຄອບຄົວກ້ອນໃຫ້ບືນນະເນາະ ຕະບືນເນາະ ຍ້ອນນັ້ນເນາະ. ໂອ້ ຄັນບືນເຊຍເນາະເວີຍເຕມະນາ ໂອ້ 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 ຄັນໂດຍຕະບືນເນາະ ໂດຍຕະບືນ. ອາກາດມື້ນີ້ຄືຝົນຈະຕົກທຸກຄົນເອີຍ ບອກເລີຍວ່າມື້ນີ້ນະ ຝົນຈະຕົກນະ. ເຮົາກໍຊິຍ່າງເລາະເບິ່ງວິຖີຊາວບ້ານຂອງພີ່ນ້ອງເຜົ່າບະລູ. ມື້ນີ້ບ່າວທຸງສີກໍຊິພາທຸກຄົນຍ່າງເລາະບ້ານສົບລູຄືເກົ່າ ກໍເປັນຄັ້ງທີສອງທີ່ບ່າວທຸງສີມາມື້ນີ້ ກໍມາກໍແມ່ນຜູ້ດຽວ ບ່າວທຸງສີທຸກຄົນເອີຍ ມາກັບທີມງານຊົນນະບົດລາວ ນັ້ນກໍຄືບ່າວສີຫອມນັ້ນເອງນະ. ຝົນຈະຕົກທຸກຄົນເອີຍນະ ຝົນຈະຕົກນະ. ເບິ່ງນີ້ແລ້ວເຮົາກໍຊິຖ່າຍໄດ້ຫຼືບໍ່ ສຽງຝົນມາ ອູ້ ທຸກຄົນເອີຍ. ໂອ້ ແມ່ເຖົ້າອັນນີ້ໂງ່ຫຼາຍອີ່ຫຼີ. ວ້າ ໄດ້ເຮືອນງາມຂະໜາດ. ໂງ່ເພິ່ນມີແຕ່ໂຕຕຸ້ຍໆ ໂຕນີ້ເບິ່ງໂງ່ອະ. ໃຫ້ບືນຈານຳ. ໂອ້ ທຸງຊີໄປລະນາວັນ ດູນຳເຮັດບືນເປາະຢູ່ໃນ. ໂອ້ ຕາຈາໄນ ງຽມບໍ່? ງຽມໄໝເນາະ? ໃຫ້ບືນນຳປີເອີຍ ໃຫ້ບືນຈານຳ ເອະ ດຶງແຕ່ເຊໂປນໃຫ້. ໂອ້ ແຍະນະບໍ່ຕາບັດປີ? ອໍ ເອີ ດົງເນາະ ຍ້ອນເຈົ້າຕາເນາະ. ອັນນີ້ຄືແມ່ເຖົ້າ ເຮືອນແມ່ນະ ເຮືອນແມ່ນີ້ ເຮືອນແມ່ເຖົ້ານະ ແມ່ເຖົ້າກັບລູກນີ້ບໍ່ໄດ້ຢູ່ນຳກັນນະທຸກຄົນ. ອັນນີ້ເຮືອນລູກຊາຍ ເຮືອນລູກຊາຍລາວຈະມາຕັ້ງເຮືອນຢູ່ແບບນີ້ນະ. ນີ້ລູກຊາຍກັບລູກໃພ້ຢູ່ນີ້ເດ້ ເຂົາເຈົ້າຈະບໍ່ໄດ້ຢູ່ນຳກັນເດ້ທຸກຄົນເດ້ນະ. ຖ້າເຂົາເອົາກັນໂລດນີ້ກະ ເຂົາຈະອອກຢູ່ເຮືອນຕ່າງຫາກໂລດນະ. ທຸກຄົນສັງເກດເບິ່ງວ່າ ເຂົາເຈົ້າອາຍຸປະມານຢູ່ 12 13 ປີ ເຂົາເຈົ້າຈະບໍ່ໄດ້ນອນກັບພໍ່ແມ່ໂລດນະທຸກຄົນເດ້. ພີ່ນ້ອງຊາວເຜົ່າບະລູນີ້ນະ ມັນຈະແຕກຕ່າງຈາກເຜົ່າຜູ້ໄທ ຫຼື ລາວເຮົາ. ນີ້ ເຫຼັກທໍ່ນ້ຳມັນອາຊັງນີ້ ເພິ່ນເອົາມາແຕ່ຄາວສະໄໝສົງຄາມທຸກຄົນເດ້ນະ. ລູກຫຼານເພິ່ນໄປຫາໂກດເຫຼັກແຖວພູແຖວຜາ ກະເກັບເອົາມາ ເອົາອອກມາແຕ່ພູນະ. ກ່ອນຈະມາຮອດນີ້ກະບອກເລີຍທຸກຄົນ ໂອ້ ໄກຂະໜາດ. ໄຟຟ້ານີ້ເຂົາເຈົ້າກໍຕໍ່ມານຳເຂົາຄົນອື່ນນະທຸກຄົນເດ້ ຕໍ່ມາ. ໂອ້ ທາງນັ້ນຄືທີມງານຊົນນະບົດເຮົາຍ່າງໄປພຸ້ນທຸກຄົນນະ. ບ່າວຕົງສີກໍຍ່າງທາງໜຶ່ງ ເພິ່ນກໍຍ່າງທາງໜຶ່ງ. ສ່ວນຫຼາຍເຮືອນຊານຂອງພີ່ນ້ອງເຜົ່າບະລູຢູ່ເຂດນີ້ນະ ຕິດກັບຊາຍແດນລາວຫວຽດທຸກຄົນນະ. ທຸກຄົນສັງເກດເບິ່ງວ່າຄ້າຍໆຄືມັນມີກະເດີບແລ້ວເນາະ ເຂົາເຈົ້າເຮັດມາທຸກຄົນນະ. ຖ້າວ່າເປັນຜູ້ໄທເຮົານີ້ ເຂົາຈະເຮັດບໍ່ມີກະເດີບແບບນີ້ນະ ເຂົາເຮັດກໍຄືເຂົາມີປີກ ວ່າຄ້າຍໆມີປີກນະເຮືອນນະ. ກໍຈະໄດ້ໄຫນ ໄດ້ເຣວ. ອໍ ໄປສັກໄຮ່. ໂອ້ ຍັງມີແລ້ວເນາະ ສັກໄຮ່ແຖວນີ້ເນາະ. ອໍ ຊາວບ້ານເພິ່ນບາງຄອບຄົວກະຢູ່ບ້ານສົບຫຼູນີ້ ຍັງມີແລ້ວທຸກຄົນເອີຍນະ ສັກໄຮ່ພູທຸກຄົນເອີຍ. ພຸ້ນແຫຼະ ເຫາະສົບຫຼູ ຫຼືວ່າເຫາະລະມາຍເຂົາເຈົ້າໄປ ຫຼືວ່າເຫາະລູຊະເລຍ ປະມານນັ້ນແຫຼະ. ເອີ ວັນຊວນ ໂອ້ຍ ດູນເປົ່າຢູ່ໃນນະ ອີກລະກຸຍແນ່ຖ່າຍເນາະ ທີ່ລ່ຳລະກຸຍອະນະ ທີ່ໜ້າ ເອີ ໄປແລ້ວອະນະ ວ່າເອີ ໄປແລ້ວເອີນະ. ອໍ ເອີ ປານໃດເນາະ ຢ່າມາເອີຕັງລະກຸຍຕະບືນ. ອໍ ອໍ ປີນກູກູບໍ່? ປີນກູກູກະປູນນະ. ອໍ ປີນກູວິດລັນຮໍນະ ວິນໄລ່ກັນນາໂຕຢູ່ເອີນະ. ອໍ ເອີ ລະກຸຍນາໂຕນີ້ນະ. ເອີ ລະກຸຍຮຸຍກີນະ. ຝົນຕົກ ຝົນຕົກທຸກຄົນເອີຍ. ນີ້ຮອດລະດູມັນຝົນຕົກນີ້ນະ. ໂອ້ ເບິ່ງທຳມະຊາດນີ້ງາມຂະໜາດທຸກຄົນເອີຍ. ອໍ ເປັນຄັ້ງທີສອງທີ່ບ່າວທອງສີມານີ້ທຸກຄົນເອີຍ. ຝົນຕົກ ຊາວບ້ານເພິ່ນກະ ບາງຄອບຄົວກະຢູ່ເຮືອນທຸກຄົນເອີຍນະ. ບາງຄອບຄົວກະໄປເສຍຫຍ້າໄຮ່ ເນື່ອງຈາກວ່າວຽກຍັງຄ້າງຄາ ເຮົາຈຳເປັນໄດ້ເຮັດຕະຫຼອດນະທຸກຄົນເອີຍນະ. ບາງຄົນກະຄາວວ່າຝົນຕົກແຮງນີ້ ເຮົາກະຈະໄດ້ຢູ່ເຮືອນ ແລ້ວກະລ້ຽງງົວລ້ຽງຄວາຍນະ. ແບ້ເພິ່ນມານອນເຮືອນນະ ມານອນເຮືອນເຂົາເຈົ້າ ເນື່ອງຈາກວ່າມັນມານຳຜູ້ສາວ. ບ້ານສົບສະຫຼູນີ້ ບ່າວທອງສີມາຖ່າຍວິຖີຊາວບ້ານນີ້ ເປັນເທື່ອທີສອງ. ບ່າວທອງສີສັງເກດບໍ່ເຫັນຢາສູບ ຫຼືວ່າພືດກະບັງທຸກຄົນນະ ບໍ່ເຫັນຫຼາຍຄືກັບພີ່ນ້ອງເຜົ່າບະລູບ້ານນາ ບໍ່ຈັກເຫັນນະ ເຫັນດ້າມໜ້ອຍທຸກຄົນເດ້ນະ ບໍ່ຫຼາຍ. ເຫັນ ນີ້ຄືຢາສູບແລ້ວນີ້ ບໍ່ຫຼາຍທຸກຄົນເອີຍ ບ້ານນີ້ນະ. ໄດ້ລະ 5 ໂລ ໄດ້ແທ້. ອັນນີ້ຝົນຕົກ ເຂົາເຈົ້າບໍ່ໄດ້ໄປໃສເລີຍລະ ຢູ່ເຮືອນກະຕຳເຂົ້າຊີ້ ບໍ່ໄດ້ພັກຜ່ອນ. ຕະບືພໍດີໄມ້ເກາະອີກບໍ່? ເນື້ອກະດານຕັງເຮົາຕັງ ວ່າຄືໄປຕະບືພໍດີໄມ້ເກາະໃຊ່ນະ. ອໍ ຕອນເຊົ້າກະຕຳ ຕຳປະມານກະຢ່າງໜຶ່ງນະທຸກຄົນເອີຍ ແລ້ວກະຕອນແລງກະເພິ່ນຕຳອີກກະຢ່າງໜຶ່ງນະ ແລ້ວກະເຫຼືອນັ້ນກະໄປເຮັດວຽກ ມາມື້ແລງກະຕຳອີກນະ. ຕ້ອງໄດ້ຕຳຄູ່ມື້ ເພາະວ່າເຮົາໄດ້ມາ ເນື່ອງຈາກວ່າບໍ່ທັນໄດ້ມີໂຮງສີນະ. ລູກໃພ້ຕຳເຂົ້າທຸກຄົນເອີຍນະ. ແມ່ຍ່ານີ້ນັ່ງ ແມ່ນນັ່ງເບິ່ງ ເພາະວ່າລາວເມື່ອຍນະ ລາວກໍພັກຜ່ອນກ່ອນນະ. ແມ່ຍ່ານີ້ລາວນັ່ງເບິ່ງ ນັ່ງເບິ່ງອັນລູກເພີຕຳເຂົ້ານະ. ບາງທີເພິ່ນຈະເບິ່ງວ່າ ໂອ້ ລູກເພີນີ້ທົນໄດ້ສ່ຳເລີນະ. ຊາວບ້ານເພິ່ນຕັ້ງເຮືອນຕິດໆກັນເລີຍທຸກຄົນເອີຍນະ. ທຸກຄົນສັງເກດເບິ່ງນະ ເຮືອນເຂົາເຈົ້າຕິດໆກັນເລີຍນະ. ນີ້ແບບວ່າເຮືອນລູກໃພ້ ເຮືອນລູກຊາຍ ເຮືອນລູກສາວຢູ່ເຄີກັນເລີຍ. ບັນຍາກາດຍາມເຊົ້າໆ ທຸກຄົນ. ຊາວບ້ານເພິ່ນໄປສັກໄຮ່ ບາງຄົນກໍນະ ຢູ່ບ້ານສົບສະລູນີ້ ບາງຄອບຄົວຍັງມີແລ້ວທຸກຄົນນະ. ເດ້ ອັນນັ້ນຄືໄມ້ຝອຍ ເພິ່ນເຮັດຂາຍນະ ກ້າໜຶ່ງກໍປະມານຢູ່ 10,000 ກີບທຸກຄົນ. ແຕ່ວ່າເພິ່ນເຮັດ ມັນຈະເຮັດເປັນນ້ອຍໆ ໜ້ອຍໜຶ່ງທຸກຄົນນະ ກ້າ 10,000 ກີບທຸກຄົນເອີຍນະ. ຖ້າຜູ້ໃດຢາກໄດ້ກໍເພິ່ນກໍຂາຍອອກໄປ ອັນນີ້ນະທຸກຄົນ. ພາສາພີ່ນ້ອງບາບລູເອີ້ນວ່າປະນຸຍນະ ປະນຸຍແປຄວາມວ່າໄມ້ຝອຍ. ໄດ້ບໍ່? ແຕ່ວ່ານີ້ຄືມີໄດ້ເນາະ. ໂອ້ ໃຊ່ ເບິ່ງ ແຕ່ວ່າເຈົ້ານີ້ ໂອ້ ໄດ້ຜັກ ອັນເດ້ ປາ ປາລາດແນ່ນະ ປາເຕັ້ນນ້ຳຍາມເຊົ້າເນາະ ປານ້ຳຂຶ້ນ. ສະບາຍຫາ ຕ້ອງລົງຕະຫຼາດ. ສ່ວນຫຼາຍຊາວບ້ານເພິ່ນກໍບໍ່ໄດ້ຢູ່ເຮືອນພຸ້ນນະ ຂະໜາດຝົນຕົກເພິ່ນກໍບໍ່ໄດ້ຢູ່ນະ ເພິ່ນໄປໄຮ່ໄປສວນໝົດທຸກຄົນເອີຍ. ກໍມີຕິເພິ່ນເຄີຍເຮັດແລ້ວນະ ຢູ່ເຮືອນກໍບໍ່ໄດ້ທຸກຄົນນະ ຢູ່ເຮືອນແລ້ວມັນຮ້ອນກົ້ນໂລດວ່າຊັ້ນຊະນະ ຕ້ອງໄດ້ໄປ. ຊາວບ້ານເພິ່ນລະຂະໄດ ພາກັນໄປໝົດແລ້ວທຸກຄົນເອີຍນະ ໄປໝົດແລ້ວ ບາງຄົນກໍໄປໄຮ່ໄປສວນທຸກຄົນເອີຍນະ. ຝົນຕົກແນ່ທຸກຄົນ ມື້ນີ້ບ່າວທອງສີກໍແຂ່ງຝົນມາເລີຍ ມາກັບທີມງານຊົນນະບົດລາວເດ້ ບາງຄົນບາງຄອບຄົວກໍນອນນະ ທຸກຄົນເອີຍ. ອໍ ທຸກຄົນ ອັນນີ້ຊິ້ນສ່ວນລະເບີດແຕ່ຄາວສະໄໝສົງຄາມນີ້ນະ ຍັງຫຼາຍຢູ່ນະທຸກຄົນເອີຍນະ. ໝໍມີແຕ່ກະບິງໂບມ ນີ້ປະມານ 60 ໂລນີ້ນະ ເຕັມກະເປົາພຸ້ນ. ອັນນີ້ກໍແມ່ນນີ້ ໂອ້ ສາມເປົາເລີຍທຸກຄົນເອີຍ ນີ້. ໂອ້ ສະແລງໂບມທຸກຄົນເອີຍນີ້. ພະພູໜ່ວຍສູງໆນັ້ນໄປ ກໍຄືແມ່ນຊາຍແດນລາວຫວຽດນາມທຸກຄົນເອີຍນະ. ຜາດັງແນ່ທຸກຄົນເອີຍນະ. ພວກເຮົາມາຊຸດນີ້ກໍຝົນຕົກນະທຸກຄົນເອີຍ. ນີ້ ເສັ້ນທາງຕົວນັ້ນແມ່ນເສັ້ນທາງໄປຈຸດສຸມເຈງຕູບນະ ຫຼືວ່າເຊງຕູບທຸກຄົນເອີຍ ຂຶ້ນກັບບັນຕະຫຼົວ. ທຳມະຊາດງາມອີ່ຫຼີ ທຳມະຊາດນີ້. ເວົ້າເລື່ອງລົດຈັກນີ້ ຄືທີມງານເພິ່ນວ່າ ຖ້າວ່າເຮົາບໍ່ໃສ່ຕີນຢາງຕີນໜາມນີ້ ຍາກ ເພາະວ່າໃນຊ່ວງນີ້ເປັນຊ່ວງລະດູຝົນນະ ມັນມື່ນ ມັນພາດ. ນ້ອງໆເພິ່ນພາກັນນອນຢູ່ເຮືອນທຸກຄົນເອີຍ ຝົນຕົກ. ນີ້ ເພິ່ນຕັ້ງໃໝ່ໄດ້ເຮືອນຫຼັງນີ້ທຸກຄົນເອີຍ. ປ້າ ມີຕູບອີກທຸກຄົນເອີຍ ນີ້ ມີຕູບອີກທຸກຄົນ ມີຕູບອີກ. ປ້າ ມຸງໃບຕອງຄໍ ໂອ້ ເໝາະກັບການນອນເວັນ ຫຼືວ່າມາຊຸມແຊວກິນສົ້ມກິນເມັງ ຫຼືວ່າບາງບຸກຄົນກໍຈະກິນເຫຼົ້າກິນເບຍກໍມັກທຸກຄົນເອີຍ ເພາະວ່າບາງທີຮ້ານເພິ່ນອາດຈະແມ່ນຂາຍເຫຼົ້າຂາຍເບຍກໍມີ. ໂອ້ ແມ່ນແທ້ທຸກຄົນ ພຸ້ນ ຂາຍນ້ຳເວາະ ນ້ຳຫວານ ນ້ຳສົ້ມ ເຫຼົ້າ ເບຍ ຄົບຊຸດ. ໂອ້ ພໍດີ ໂອ້ ແຄມທາງເໝາະສົມເລີຍ ການກິນເຂົ້າຢູ່ທຸກຄົນເອີຍ. ມີຕູ້ສອງໜ່ວຍອີກ ໂອ້ ສຸດຍອດເລີຍທຸກຄົນນີ້ ບັນຍາກາດດີທີ່ສຸດເລີຍນີ້. ປາດໂທ້ ຂະໜາດ ສະບາຍດີ. ໂອ້ ຂາຍ ໂອ້ ເພິ່ນເຮັດເຮືອນເນາະ. ໂອ້ ໄດ້ເຮືອນໃໝ່ເນາະ. ໂອ້ ເຮືອນງາມເລີຍເຮືອນນີ້. ອໍ ມັນເພິ່ນຂາຍເຄື່ອງທຸກຄົນເດ້. ອໍ ເພິ່ນຂາຍນ້ຳຫວານ ເບຍ ອໍ ແລ້ວກະມີຢາລ້າງໂຫຫຼາຍນະທຸກຄົນເອີຍ ນີ້ນະ. ໂອ້ ຄົບຊຸດເດ້ທຸກຄົນເອີຍນະ. ມີເນາະ ເຄື່ອງ ອັນນີ້ແມ່ນຮ້ານຄ້າຢູ່ໃນຊຸມຊົນ ເປັນນ້ຳຫວານ ເປັນເບ ເປັນເຫຼົ້າ ເປັນຢາສູບ ເປັນແປ້ງນົວ ໄດ້ມາຫາເລີຍ. ແຈ່ວ ແຈ່ວ ອໍ ແຈ່ວແຊບເນາະ ຝົນຕົກນີ້. ເອົາ ທຸກຄົນ ຝົນຕົກ ຕອນນີ້ເຮົາກັບທີມງານຊົນນະບົດລາວກັບພົບມາຊົນຢູ່ບ່ອນຕູບ ຫຼືວ່າກະທ່ອມນະ ທຸກຄົນ ກະທ່ອມນີ້ ບ່ອນນັ່ງຫຼິ້ນ ນັ່ງກິນເຫຼົ້າກິນເບ ຫຼືກິນເຂົ້າກໍແລ້ວແຕ່ ນັ່ງນອນເວັນ ບັນຍາກາດດີທີ່ສຸດທຸກຄົນນະ.